ນາມຂ້າພະເຈົ້າເປັນປະຊາຊົນ ແລະ ເປັນພະນັກງານລັດຜູ້ໜຶ່ງເນາະ. ຂ້າພະເຈົ້າຈະອອກມາເວົ້າມາວ່າ ເປັນຫຍັງເຮົາມີ 100 ກວ່າເຂື່ອນ ຄືວ່າບໍ່ໄດ້ ຄືວ່າຂາຍໄຟຟ້າໄດ້ກຳໄລບັກຫຼາຍ ຄືປະຊາຊົນຍັງທຸກຍາກຢູ່. ແຕ່ກີ້ໄຟຟ້າ 100 ກວ່າເຂື່ອນ ມັນໄດ້ກຳໄລມະຫາສານ. ຄ່າໄຟຟ້າເຮືອນຂ້ອຍແສນປາຍ, ບັດນີ້ປະຊາຊົນມີ 6 ລ້ານຄອບຄົວ ແລ້ວເອົາປະມານ 3 ລ້ານຄອບຄົວ ຄົນລະແສນປາຍຢ່າງຕ່ຳ ລ້ານໜຶ່ງຖືກເທົ່າໃດແລ້ວເຈົ້າວ່າ? ຫຼາຍຕື້ແລ້ວຕໍ່ເດືອນໜຶ່ງເດ້. ແລ້ວເປັນຫຍັງຂາຍໄຟຟ້າຄືບໍ່ໄດ້? ແລ້ວມີຂາຍຕ່າງປະເທດອີກ ເປັນຫຍັງ? ຂາຍໄປຕ່າງປະເທດກໍບັກຫຼາຍ ມີ 100 ກວ່າເຂື່ອນ ແບັດເຕີຣີອາຊຽນ. ລາວຈຶ່ງດ້ອຍພັດທະນາຢູ່. ເງິນເດືອນພະນັກງານຄືມັນໜ້ອຍແທ້. ຄືເງິນຂ້າພະເຈົ້ານີ້ 2 ລ້ານ 2 ລ້ານ ມັນໄດ້ເຂົ້າປຽກ ບາດນີ້ເຂົ້າປຽກຖ້ວຍໜຶ່ງ 30 ມື້ໜຶ່ງສາມຄາບ ບໍ່ກິນຫຍັງໄດ້ ກິນແຕ່ເຂົ້າປຽກຫັ້ນແຫຼະໄປ. ອາຫານບໍ່ມີວິຕາມິນ ເຂົາວ່າກິນອາຫານໃຫ້ຄົບຫ້າໝູ່ ບໍ່ຄົບຫ້າໝູ່ກໍຍັງບໍ່ຕາຍລະຍະນັ້ນດຽວນີ້ນະ. ເປັນຫຍັງຄືທໍລະມານແທ້? ລັດຖະບານເຮັດຈັ່ງໃດຢູ່? ເຂົ້າປຽກຖ້ວຍໜຶ່ງ 30 ມື້ໜຶ່ງ 90 ເດືອນໜຶ່ງ 10 ມື້ 9 ແສນ ເດືອນ 9 3 9 27 ເດືອນໜຶ່ງ 2 ລ້ານ 7 ເງິນເດືອນມີແຕ່ 2 ລ້ານ ທະຫານມີແຕ່ 8 ແສນ ແລ້ວກະຕຳຫຼວດມີແຕ່ລ້ານ 5 ຕຳຫຼວດເຂົ້າໃໝ່ ຄູກໍລ້ານປາຍ 2 ລ້ານ ລ້ານ 8 ຄູອາສາ. ຈັ່ງໃດຊິກຸມ ແລະ ເປັນຈັ່ງໃດວ່າກະດູກສັນຫຼັງຂອງຊາດເປັນຈັ່ງຊີ້? ລັດຖະບານລາວຄວນຄິດເນາະ. ຄືທ່ານຄຳໄຕ ສີພັນດອນ ເຂົາວ່າ ນາມສະກຸນສີພັນດອນກໍບັກຫຼາຍເນາະ. ອັນນີ້ກໍຄວາມຈິງ ວ່າຂ້ອຍໄປວັດມາເນາະ ຂ້ອຍຖືສິນເນາະ ຄືຄຳໄຕ ສີພັນດອນ ເງິນ ຂ້ອຍໄດ້ຍິນແຕ່ປີ 2003 ພຸ້ນ ຂີ່ລົດໄປກໍບໍ່ຮູ້ຄວາມຈິງ ບໍ່ຮູ້ຄວາມຈິງເນາະ. ເງິນຝາກທະນາຄານ 18 ຕົວເລກ ບັດນີ້ວ່າງເປົ່າ ເງິນຝາກທະນາຄານ 18 ຕົວເລກ ເງິນໂດລາເດ້. ທ່ານ ທອງລຸນ ດ້ວຍອັນດັບ 3 ໄທຈັດອັນດັບເນາະ. ແລ້ວເອົາເງິນໄປໃສ? ບັດນີ້ປະຊາຊົນຄືທຸກຍາກແທ້ ພະນັກງານຄືທຸກຍາກແທ້. ຕົວະມັນລວຍແຕ່ພວກເຈົ້າວະ ພວກເຈົ້າມີແຕ່ມື ມີທ້ອງ ມີປາກ ມີທ້ອງແຕ່ພວກເຈົ້າວະ. ຂ້ອຍດຽວນີ້ສັກຢາຫ້າເຂັມເນາະ ເຂັມໜຶ່ງ 8 ແສນ 8 ແສນ 8 ຫ້າ 8 ຫ້າ 14 ລ້ານ. ຂ້ອຍບໍ່ມີເງິນ ເອື້ອຍຂ້ອຍຊື້ໃຫ້ 4 ແສນ ແປດເຂັມ. ຂ້ອຍເປັນໂລກຈິດໂລກປະສາດເນາະ. ຍ້ອນວ່າຂ້ອຍເລີ່ມເປັນປີ 2011 ຂ້ອຍເລີ່ມເປັນປີແຕ່ສະໄໝຢູ່ ມ.4 ອາຈານຊົນເຜົ່າວ່າຫ້ອງນີ້ມີນາຍົກແລ້ວວ່າ. ຂ້ອຍຄິດວ່າກູແຫຼະ ກູກໍຄິດໃນໃຈ. ຂ້ອຍອ່ານມາ ຂ້ອຍກໍອ່ານແຕ່ປຶ້ມທ່ານສຸພານຸວົງ ທ່ານໄກສອນ ທ່ານໂຮຈິມິນ ທ່ານກັກມາກ ຂ້ອຍອ່ານໝົດ. ດຽວນີ້ຂ້ອຍຮຽນຈົບສາມໃບປະກາດເນາະ ຂ້ອຍກໍກິນເງິນເສຍກຳລັງແຮງງານ. ຂ້ອຍຢາກເປັນນາຍົກ ແຕ່ເຂົາບໍ່ໃຫ້ເປັນເນາະ. ຈະບໍລິຫານປະເທດໄດ້ຈັ່ງໃດ? ເງິນເກັບບໍ່ໄດ້ ເງິນຄ່າໄຟແມ ຂາຍໄມ້ບັກຫຼາຍ ເອົາ ຂາຍໄມ້ ຫວຽດຈົນລວຍ ຂາຍໄມ້ ຂາຍບໍ່ແຮ່ ຫວຽດກໍຈົນລວຍ. ຂາຍໄຟຟ້າ ມີແຕ່ໄທກັບຫວຽດລະ ຈີນອີກ ບໍ່ແຮ່ກັບຈີນ ຈີນຂຸດຄົ້ນ ຈີນລວຍ ແຮ່ງລວຍຄັກໄຊ. ເຂົາປະເທດດ້ອຍພັດທະນາ ຍັງມາເອົານຳປະເທດດ້ອຍພັດທະນາຢູ່. ນັ້ນວ່າຜ່ານຜູ້ນຳ ນະ ປະເທດພັດທະນາ ຄືບໍ່ມາຊ່ວຍເຫຼືອ ຄືບໍ່ມາຊ່ວຍເຫຼືອລະ ພາເຮົາເຮັດ ພາເຮົາສ້າງ ພາເຮົາສາປະເທດພັດທະນາ ກໍມາເອົາເງິນນຳເຮົາ ຄືມາເຮັດທຸລະກິດນຳເຮົາ. ນີ້ວ່າທ່ານຜູ້ນຳ ຄືທ່ານໂຮຈິມິນເນາະ ທ່ານກັກມາກເນາະ ເພິ່ນອຸທິດທ່ານສຸພານຸວົງເນາະ ຫຼືວ່າຄົນອື່ນໆ ເພິ່ນອຸທິດເຫື່ອແຮງສະຕິປັນຍາ ເງິນຄຳຕາຍໄປແລ້ວໄປບໍ່ໄດ້ ແຕ່ຄວາມຮູ້ຄວາມສາມາດ ຫຼືວ່າຜົນງານຕາຍໄປ ຄືທ່ານອາຍສະຕາຍເນາະ ອາຍສະຕາຍຄິດຄົ້ນປະລະມະນູເນາະ ຫຼືທ່ານກັກມາກບໍ ທ່ານໂຮຈິມິນບໍ ທ່ານໂຈໂຮຈິມິນກະຂ້າມນ້ຳຂ້າມທະເລໄປເນາະ ເກືອບຕາຍເນາະ ລອດຕາຍໄປ ເປັນພໍ່ຄົວຢູ່ເຮືອເນາະ ໄປອາເມລິກາ ອາເມລິກາກໍປົດປ່ອຍຣັດເຊຍ ອາເມລິກາບໍ່ສົນໃຈເຮົາ ກໍໄປນຳຣັດເຊຍ ຣັດເຊຍບໍ່ສົນໃຈເຮົາ ກໍໄປອາເມລິກາ. ເຮົາຊິໄປຍຶດຕິດຫຍັງວ່າອາເມລິກາ ຣັດເຊຍ ເງິນອາເມລິກາມັນເທົ່າໃດເອົາ ບັດນີ້ 100 ໜຶ່ງ 2 ລ້ານປາຍ. ເຈົ້າຫາເງິນໄດ້ 100 ໜຶ່ງ ເຈົ້າລວຍຕະຫຼອດການ ເຈົ້າຈະຫາເງິນໄດ້ເດືອນໜຶ່ງ 200-300 ແຮ່ງລວຍເລີຍ. ເງິນຈີນບັດນີ້ 100 ໜຶ່ງມີແຕ່ເທົ່າໃດຫຍັງລະ 3 ແສນປາຍໜຶ່ງ. ເງິນຫວຽດກໍ 100 ໜຶ່ງເທົ່າໃດຫຍັງ ເຮົາໄປເຊື່ອເຂົາຫຍັງ ເຮົາບໍ່ເຊື່ອ ເຊື່ອຄົນທີ່ເຂົາເອົາເງິນເອົາມີຢູ່ໃຫ້ກິນ. ພວກເຈົ້າຊິມາຈັບຂ້ອຍນະ ຈັບຫົວໜ້າເຈົ້າກໍ ເຂົາມີຢູ່ມີກິນແລ້ວ. ຂ້ອຍບໍ່ມີຢູ່ມີກິນ ຈັບຂ້ອຍຊິໄດ້ຫຍັງ? ຈັບເຂົາຫັ້ນ ເອົາເງິນນຳເຂົາຫັ້ນ ເຂົ້າໃຈຫວາ? ຕຳຫຼວດເອີຍ ທະຫານເອີຍ ຈັບພວກມີເງິນມີຄຳຫັ້ນນະ ເອົາເງິນເອົາຄຳນຳເຂົານະ ມາຈັບຫຍັງຂ້ອຍ ຫຼືວ່າຄົນທີ່ວ່າເຂົາກ່າວວ່ານະ ເຂົ້າຄຸກນະ. ບ່ອນຂຸດຮີດ ແມ່ນຫຍັງຄືວ່າໃສ່ເສື້ອພັກປະຊາຊົນ ພື່ອປະຊາຊົນ. ແມ່ນບໍ່ພັກປະຊາຊົນ ຫຼືວ່າພັກພວກ ຄືສີພັນດອນກັບນາມສະກຸນສີພັນດອນ ຫຼືບໍ່ ນາມສະກຸນໄກສອນບໍ່ ນາມສະກຸນອື່ນ ຄືມີຫຼາຍຕຳແໜ່ງແທ້ ເຮືອນຄືປານພະລາຊະວັງແທ້. ຄືຂ້າພະເຈົ້າເຄີຍໄປເຮືອນລັດຖະມົນຕີຜູ້ໜຶ່ງເນາະ ບໍ່ຂໍເອີ່ຍນາມເນາະ ປ້າຍລົດນີ້ ປມ 8 ປມ 9 ປມ 7 ປມ 6 ປມ 5 ລູກຫຼານມີລົດຂີ່ຜູ້ລະຄັນ ຜູ້ລະຄັນ. ວັນເກີດບໍ່ຊິ ເຂົາເອົາລົດມາໃຫ້ແລ້ວເດ້ ຄັນໜຶ່ງ ຜູ້ລະຄັນ ຜູ້ລະຄັນ ບໍລິສັດນະ. ແລ້ວຄົນທຸກຍາກນີ້ເດ້ ເຂົາກິນພິດຊາ ກິນອາຫານຫຼູຫຼາ ຕ່າງປະເທດ ຄົນຢູ່ບ້ານນອກ ຄືຂ້ອຍຢູ່ບ້ານນອກນະ ເຂົ້າຍັງໄດ້ໄປກິນຢູ່ວັດ. ຄວາມທຸກຄວາມຍາກນະ ປູປານີ້ກໍບໍ່ໄດ້ລະ ເຮັດເຂື່ອນລະນ້ຳຖ້ວມມາລະ ຫາກິນບໍ່ໄດ້ລະ. ພວກເຈົ້າມາເບິ່ງແມ້ ພະນັກງານລັດ ຄືທ່ານທອງລຸນນີ້ ມາເບິ່ງແມ້ ປະຊາຊົນນີ້ທຸກຍາກເດ້. ເຈົ້າໄປແຕ່ບ່ອນລວຍໆ ເຈົ້າເວົ້າແທ້ເຈົ້າບໍ່ລວຍ ເຈົ້າມາເບິ່ງແມ້ ຄົນທຸກຄົນຍາກ ຢູ່ບ້ານນອກນະ ທາງກໍເປ່ເພ ໄປມາກໍຍາກ ເກີດອຸບັດຕິເຫດຕາຍ ເຈົ້າຢາກຕາຍບໍ່? ເຂົາບໍ່ຢາກຕາຍ ເຈົ້າຢາກຕາຍເຈົ້າກໍຕາຍ ເຂົາບໍ່ຢາກຕາຍ ບໍ່ມີໃຜຢາກຕາຍຈັກຄົນ ເຂົ້າໃຈບໍ່? ເຈົ້າລະຂີ່ຍົນໄປຕ່າງປະເທດນັ້ນປະເທດນີ້ ມາເບິ່ງແມ້ຄົນທຸກ ຄືທ່ານຄຳໄຕ ສີພັນດອນບໍ່ ທ່ານໜູຮັກບໍ່ ເບິ່ງແມ້ ເພິ່ນບໍ່ໄດ້ເອົາຜົນປະໂຫຍດໃຫ້ທ່ານໜູຮັກເດ້. ຜູ້ໃດກໍເວົ້າເຖິງເພິ່ນ ພວກເຈົ້າຕາຍໄປເຂົາຊິເວົ້າເຖິງບໍ່? ມີແຕ່ວ່າໂກງກິນບ້ານກິນເມືອງ ຄືທ່ານໜູຮັກບໍ່? ເຂົາເວົ້າເຖິງໃດ໋ ລາວລົດຂີ່ຄັນເກົ່າໆ ເຮືອນຫຼັງເກົ່າໆ ເຂົາເວົ້າເຖິງ. ທ່ານໂຮຈິມິນ ຢູທູບນ້ອຍໆ ເຂົາເວົ້າເຖິງ ຈົນໃຫ້ຮູບປັ້ນໃຫ້. ຂ້ອຍຈຶ່ງແຕ່ງເພງວ່າ ເຖິງຈະໜັກ ເຖິງຈະເມື່ອຍພຽງໃດ ສູ້ຕໍ່ໄປເພື່ອວັນຂ້າງໜ້າ ຢາກສ້າງສາ ກໍແຕ່ງເພງເນາະ. ເອົາ ຄລິບນີ້ຂໍວ່າ ຄືອັນ ເວົ້າເລື່ອງໄທບາດນີ້ ເວົ້າເລື່ອງໄທ. ດຽວນີ້ບໍ່ແຮ່ບໍ່ ໄມ້ເຮົາກໍຕັດໄປໝົດລະ ຫວຽດກໍເອົາລົດສະແລວ ໄມ້ກໍຕັດໄປໝົດລະ ບໍ່ແຮ່ກໍຂຸດຄົ້ນຊິໝົດລະ ໄຟຟ້າກໍລວຍແລ້ວ. ປະຊາຊົນລາວຍັງທຸກຍາກຢູ່ ຍັງເກັບເງິນນຳຄ່າໄຟຟ້າປະຊາຊົນລາວຢູ່. ລັດຖະບານລາວ ບໍ່ເວົ້າຫຼາຍແລ້ວ ຂ້ອຍເວົ້າຫຼາຍ ພວກເຈົ້າຊິຕຳໜິຕິຕຽນຂ້ອຍ ຂ້ອຍເວົ້າເທົ່ານີ້ລະ ຕໍ່ໄປຊິບໍ່ເວົ້ານັ້ນລະ. ປະເທດຊາດບ້ານເມືອງຊິເປັນຈັ່ງໃດແລ້ວແຕ່ ຂ້ອຍບໍ່ສົນລະ ຂ້ອຍຊິຢູ່ຂອງຂ້ອຍ. ພວກເຈົ້າຢາກເຮັດຫຍັງກໍເຮັດ ຢາກກິນກໍກິນເງິນນະ ພວກເຈົ້າຊິກິນໝົດບໍ່ຊາດນີ້? ເອົາໃຫ້ລູກໃຫ້ເຕົ້າກິນ ຕາຍໄປຕົກນະລົກ ຕາຍໄປພວກເຈົ້າບໍ່ຄິດບໍ່ຊິບາບກຳ? ຂ້ອຍເຮັດເພື່ອປະເທດຊາດຂ້ອຍ. ຊີເກມ ເບິ່ງແມ້ ຂ້ອຍຍາເປັນຫົວໜ້າຊີເກມ ຍາມເຄິ່ງສະໜາມ ພວກເຈົ້າເຮັດຄືຂ້ອຍໄດ້ບໍ່? ຄົນຜິດກັນຖຽງກັນ ເຮັດວຽກເຮັດປີ້ປອມມາ ຂ້ອຍປີ້ປອມໃຫ້ນັ່ງ ໃຫ້ຢືນ ປີ້ແທ້ໃຫ້ນັ່ງ ຂ້ອຍເຮັດນະ. ຄືຊີເກມຊະ ປະມູນກະຕື້ດຽວໜຶ່ງ ບັດຂາຍໄດ້ 5 ຕື້ ໄດ້ກຳໄລເທົ່າໃດ? ເງິນເຂົ້າລັດເທົ່າໃດ? ພວກເຈົ້າເຮັດຈັ່ງໃດ? ບໍລິສັດອື່ນຢາກປະມູນນະ ມັນໄດ້ 2-3 ຕື້ ເຂົາຊິໃຫ້ ພວກເຈົ້າກໍບໍ່ໃຫ້ປະມູນ ເງິນບໍ່ເຂົ້າລັດ ພວກເຈົ້າເຮັດຈັ່ງໃດ? ແລ້ວໆ ມັນແລ້ວໄປຊະ ຕໍ່ໄປຢ່າເຮັດເດີ ຄັນເຮັດຂ້ອຍຊິວິຈານ. ເຂົາຍຶດໂທລະສັບຂ້ອຍເທື່ອໜຶ່ງແລ້ວ ຕຳຫຼວດເມືອງບໍລິຄັນຍຶດໂທລະສັບຂ້ອຍໄປ. ຂ້ອຍບໍ່ຢາກໃຫ້ ພວກເຈົ້າບໍ່ໃຊ້ແມ່ນໂທລະສັບ ມາເອົາໂທລະສັບຂ້ອຍເຮັດຫຍັງ? ຂ້ອຍຜິດໂທຫາຂ້ອຍໂດຍຕົງ ຂ້ອຍຊິເອົາເບີ ຝາກເບີໄວ້ ໂທຫາຂ້ອຍໂດຍຕົງເລີຍ ບໍ່ຕ້ອງໄປໂທຫາຜູ້ນັ້ນຜູ້ນີ້ ບໍ່ຕ້ອງໂທຫາເອື້ອຍຫາອ້າຍຂ້ອຍ ບໍ່ຕ້ອງໂທຫາພໍ່ຫາແມ່ ມາເວົ້ານຳຂ້ອຍນີ້ ຂຶ້ນສານໂລກບໍ ຂຶ້ນສານໃດກໍເວົ້າ. ຄືທ້າວສົມບັດ ສົມພອນ ຕໍ່ຕ້ານເຂື່ອນກໍຖືກຈັບ ຖືກຫາຍສາບສູນ. ຄຳເຜີຍ ປານມະໄລວົງ ກະເວົ້າໄປຮຽນອາເມລິກາ ແລ້ວກະພວກເຈົ້າກໍ ດຽວນີ້ພວກເຈົ້າເວົ້ານຳລາວເດ້ ລາວກະເວົ້າ ພວກເຈົ້າກໍຍັງເວົ້ານຳລາວເດ້ ໄປຮຽນອາເມລິກາ. ຂ້ອຍຄວາມຄິດຄືລາວລະຂ້ອຍ ຄືຄຳເຜີຍລະຂ້ອຍ. ຂ້ອຍຢາກເປັນສະມາຊິກສະພາແຫ່ງຊາດ ຂ້ອຍຢາກເປັນຮອດນາຍົກພຸ້ນ ຢາກເປັນຮອດປະທານປະເທດພຸ້ນ. ຂ້ອຍບໍ່ຢາກເປັນປະທານປະເທດ ຂ້ອຍຢາກເປັນນາຍົກດຽວນີ້ນະ. ນາຍົກເຮັດຈັ່ງໃດ? ໜຶ່ງ ມາຫາເງິນໃຫ້ປະຊາຊົນ ນາຍົກນະ ຫາເງິນຈັ່ງໃດ? ເອົາເງິນເດືອນໃຫ້ຜູ້ເຖົ້າຜູ້ແກ່ ເຖົ້າແລ້ວຊິຕາຍແລ້ວ ບໍ່ມີເງິນຊື້ຢູກຊື້ຢາ ກໍເອົາເງິນເດືອນໃຫ້ເຂົາ ຄືໄທຫັ້ນ ເດັກນ້ອຍເກີດມາກໍເອົາເງິນເດືອນໃຫ້ເຂົາ ເຂົາບໍ່ມີເງິນຊື້ນົມ. ຢາກໃຫ້ລູກຫຼານສະຫຼາດ ຢາກໃຫ້ບ້ານເມືອງພັດທະນາ ຫຼືຢາກໃຫ້ບ້ານເມືອງຍືດຍົງ ຈະເລີນກ້າວໜ້າ ເຂົ້າໃຈຫວາ? ຊື່ຂ້ອຍຈັນທະຄານ ຊົງຈະເລີນ ຈັນມັນຢູ່ເທິງຟ້າ ທະປະທະເປັນທະຫານ ມີປານຢູ່ເບື້ອງຫຼັງ ຊົງໝາຍເຖິງຄວາມຈະເລີນ ໝາຍເຖິງຄວາມຮຸ່ງເຮືອງ. ຈົບ.